ຈັກງ່າຊະເຈືອງ? ປະມານສາມງ່າ ສອງສາມງ່າເນາະ. ກໍບໍ່ມີ ທາງນີ້ຫຼັງຄາເຮືອນເຂົານີ້ ມາທາງນີ້ກໍຫຼັງຄາເຮືອນເຂົາອີກ ຕິດຄືເກົ່າເນາະ. ນາງພໍ່ລາວຢູ່ນີ້ນະ ລາວວ່າໄດ້ ແຕ່ວ່າມັນເປັນສອງ ຄ້າຍໆວ່າມັນກໍຍັງຂຶ້ນຢູ່ກັບຜູ້ນັ້ນອີກຄືເກົ່າຫັ້ນນະ ກົກຕອງນະ. ແຕ່ວ່າໂຕນີ້ຜ່ານແລ້ວ ໂຕນີ້ນະ ກົກ ໂຕນີ້ ໂຕນີ້ນະບໍ່ຍາກ ໂຕນີ້ນະເຮືອນຂອງລາວເອງເລີຍນີ້ນະ ແຕ່ວ່າກົກຕອງ ໄປມາຕອງເກ ມາຕອງເມື່ອຍເຕ້ ໄປມາຕອງເກ. ມາຕອງກໍໄປແລ້ວ ມັນໝົດທີ່ກູໂທກັບແລ້ວ ຄືໃຈສັ່ງກໍ ມັນໝົດ. ເນາະ ໄດ້ວັນເວລາເດີນສາຍໄຟແລ້ວບັດນີ້ພີ່ນ້ອງເນາະ. ໂອ້ ມື້ນີ້ເປັນວັນອາທິດຊ້ຳເນາະ. ເປັນຈັ່ງໃດນີ້ເນາະ ລັກຟືນລັກໄຟເຮົາ ມັນຄືຕິດກົກໄມ້ກົກຕອກແທ້ນີ້. ມັນໄປວິດຢູ່ບໍ່ຊ່າງເຮົາ? ບໍ່ມີແລວແຫຼະ. ຮະ? ມັນບໍ່ມີແລວໄປ ເພາະວ່າມັນຕັນເຮືອນເຂົາເດ້. ເປັນຫຼັງຄາເຮືອນເຂົານະ ຄັນດຶງມາທາງນີ້ມັນຜ່າເລີຍນະ. ຜ່າມັນຊິຕິດເຮືອນເຂົາເຈົ້າເນາະ. ແມ່ນໆ ມີແຕ່ມຸມຊຸດນີ້ແຫຼະທາງ ແຕ່ວ່າຊິຕິດນີ້ແດ່ຈັກໜ້ອຍເນາະ. ຕ້ອງໄດ້ຕັດຕົ້ນໄມ້ໜ້ອຍໜຶ່ງ ຕ້ອງຕັດກົກໄມ້ເນາະ. ເອົາເຈືອງເນາະ. ໂອ້ ພີ່ນ້ອງເອີຍ ເຮັດນຳກັນຈັກຄົນອ້າຍ? ທາງອ້າຍຫົວໜ້າເພິ່ນມາ. ທາງອ້າຍດຽວຕາມມາເນາະ. ລາວໄປຊື້ສາຍໄຟ. ຫຼັກໄຟນີ້ເຮົາເພີ່ມນີ້ຫຼັກໜຶ່ງບໍ່ເຈືອງ? ມີຈັກຫຼັກກໍອ້າຍ? ຫຼັກດຽວ. ໃສ່ຫຼັກດຽວໂຕນີ້ເນາະ. ດຶງມາຈາກຫຼັກໂຕນີ້ບໍ່? ແມ່ນໆ. ດຶງເຂົ້າມານີ້ນະ ແມ່ນຮອດເຮືອນໄດ້ບໍ່? ເຂົ້າພຸ້ນເລີຍ. ຊິບໍ່ຍານໂພດບໍ່? ລອງເບິ່ງເນາະ. ຈັກແມັດກໍຫຼັກນີ້? 6 ແມັດເນາະ. 6 ບໍ່ ຫຼື 4 ແມັດນີ້ແຫຼະ. 6 ມາດຕະຖານກໍ 6 ແມັດ. ເອົາມາທາງນີ້ບໍ່ວິດຈັກອັນນັ້ນ ຄາເຮືອນເດ້. ເອົາ ລອງເບິ່ງເນາະ. ຫຼັກກໍຖືວ່າຫຼັກໃຫຍ່ຢູ່ພີ່ນ້ອງເອີຍເນາະ. ໃຫຍ່ຢູ່ເນາະ. ເອົາ ພີ່ນ້ອງເນາະ ຫາກໍອອກມາແຕ່ບ້ານ ຂຸດສວນຜັກຫາກໍແລ້ວ ແລ້ວກໍກຳລັງກິນເຂົ້າຢູ່ພີ່ນ້ອງເນາະ. ທາງເຈືອງແລ່ນໄປບອກເນາະ ຂີ່ລົດໄປບອກມື້ເຊົ້ານີ້ພີ່ນ້ອງ ກໍແລ່ນມາເບິ່ງເນາະ. ງານນີ້ກັບງານນີ້ ງານນີ້ກໍຕັດເລີຍເດີ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ທາງການໄຟຟ້າເພິ່ນກໍມາພ້ອມຕິດຕັ້ງໃຫ້ໄຟຂອງທາງອາເຈືອງແລ້ວ ວັນນີ້ພີ່ນ້ອງເອີຍເນາະ. ກໍຊິ ໂອ້ ນີ້ໄດ້ແລ້ວນີ້ພີ່ນ້ອງເອີຍເນາະ. ເອົາ ກົກໄມ້ກົກຕອກ ຄັນວ່າໝ່ອງມັນອັນນັ້ນແດ່ກໍຊິໄດ້ຕັດອອກນຳ. ເອົາມັນ ອັນນີ້ແຫຼະພີ່ນ້ອງ ແຕ່ວ່າເຮົາກໍພູດຄຸຍອັນນີ້ກ່ອນ. ນັ້ນນະ ມາຕ້ອງພີ່ບ້າງ ທາງບໍ່ຈັນຍັງບໍ່ທັນເດີນທາງມາພີ່ນ້ອງເອີຍ ກໍເລີຍ ເອົາ ຖືອາສາອັບເດດຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ເພາະວ່າເຮົາຢູ່ເຊໂປນຢູ່ເນາະພີ່ນ້ອງເນາະ. ເອົາ ໄປ ດຽວເບິ່ງນຳກັນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ໂຕນີ້ແຫຼະ ໂຕນີ້ກົກ ອັນນີ້ຢູ່ເຮືອນໃຜຊະໂຕນີ້ນະ? ຂອງເຈົ້າບໍ່ເອື້ອຍ? ບໍ່ ນີ້ແມ່ບ້ານ ທາງອັນນ້ອງນາງ ນີ້ເດ້ເຈົ້າຂອງເຮືອນຢູ່ຢູ່. ກໍຊິບໍ່ມີບັນຫານ້ອງມາງເນາະ. ຊິເບິ່ງແນວເດີເນາະ. ຕັດອອກລຳງ່າ ມັນປະມານຈັກງ່າຊະເຈືອງ? ປະມານສາມງ່າ ສອງສາມງ່າເນາະ. ບໍ່ໄດ້ມີໃຜຢູ່ເລີຍບໍ່ພໍ່? ບໍ່ໄດ້ມີໃຜຢູ່ເລີຍບໍ່? ພໍ່ແມ່ລາວໄປ ພໍ່ແມ່ລາວໄປເລີຍ. ໄປປຸກມັນ ເບິ່ງໄຟຟ້າເຮົາ ທາງນ້ອງນາງນີ້ວ່າໄດ້ລູກ ຍິ້ມຊື່ໆທາງນີ້ເນາະ. ມີແຕ່ວ່າອັນເດີນສາຍໄຟໄວ້ກ່ອນເນາະ. ຖາມແມ່ລາວກ່ອນ. ຫ້ເລີນສາຍໄຟໄວ້ກ່ອນ. ໂດຍ ຕ້ອງຖາມລາວກ່ອນແຫຼະ. ຖາມລາວໄປແລ້ວ ເຈົ້າຂອງທີ່ດິນລາວວ່າ ບ່ອນກົກໝາກຕອງຫັ້ນໄດ້ລາວວ່າ ພາງຫຼັກບ່ອນກົກໝາກຕອງຫັ້ນໄດ້ຢູ່ລາວ ແຕ່ວ່າໝາກຕອງເຂົາເຈົ້າອີກ. ມັນກໍຂຶ້ນດິນກັບທາງພໍ່ລາວນີ້ບໍ່ແມ່ນບໍ່? ບໍ່ແມ່ນ ນີ້ດິນ ດິນຂອງຜູ້ນີ້ອີກບໍ່? ແມ່ນ. ແລ້ວເຈົ້າ ມື້ນັ້ນເຈົ້າກໍບໍ່ເຄຍໃຫ້ມັນແລ້ວເລີຍ. ນັ້ນແຫຼະ ເຈົ້າຂອງເພິ່ນຍັງບໍ່ຢູ່. ມື້ມາມື້ນັ້ນ ບ່າວຈັນກໍບໍ່ໄດ້ຄຸຍນຳບໍ່? ບໍ່ ເຮົາກໍບໍ່ຢູ່ເຮືອນ. ຖ້າມັນເປັນວຽກອ້າຍໂດຍຕົງເລີຍນະ ມັນບໍ່ນັ້ນ ລາວອ້າຍເຄຍແຕ່ເຫິງແລ້ວ. ອ້າຍກໍມາເບິ່ງ ອັບເດດເບິ່ງຫັ້ນລະ ອັນໃດມັນພູດຄຸຍນຳກັນໄດ້ກໍແກ້ໄຂຊ່ອຍກັນຫັ້ນນະ. ຈະມາລະ. ແຕ່ວ່າລາວເວົ້າກ່ອນໜ້າ ລາວວ່າມັນແປງໄດ້ດຽວນີ້ເນາະ. ອັນນີ້ນະ ມັນຂຸດແລ້ວນີ້ ມັນຍັງເຄຍກັນບໍ່ໄດ້ ຕົ້ນໝາກຕອງ. ແມ່ເຈົ້າໄປໃສກໍລະ? ໄປລາວ. ຮະ? ໄປລາວ. ໄປວຽກ. ໄປວຽກ. ງ່າດຽວນະນີ້. ງ່າໂຕນີ້ເດ້ເນາະ ໂຕນີ້ບໍ່? ແມ່ນໆ ງ່າຕັ້ງນີ້ແຫຼະ. ງ່າຕັ້ງໂຕກາງໂຕນີ້ເນາະ. ວິດຢູ່ໂຕນີ້. ໂຕນີ້ວິດຢູ່ເນາະ. ສອຍໆ ໜ້ອຍໜຶ່ງ. ເອົາ ກິນແລ້ວ. ງ່າໂຕນີ້ບໍ່ເຈືອງ? ແມ່ນ ງ່າໂຕໃຫຍ່ໆ. ໂຕອັນນີ້ມັນນີ້ເນາະ. ແມ່ນ. ມັນກໍບໍ່ໄດ້ໃຫຍ່ປານໃດ. ງ່າໂຕມັນເຊິ່ງ ສາຍໄຟເນາະ. ໂດຍ. ໄປທາງໃດກໍບໍ່ວິດ ທາງນີ້ແຮ່ງຄາເຮືອນເຂົານີ້ ມາທາງນີ້ກໍຫຼັງຄາເຮືອນເຂົາອີກ. ຕິດຄືເກົ່າເນາະ. ມີແຕ່ນີ້ເດ້ເນາະ ເໝາະສຸດເນາະ. ແມ່ນໆ ເຮົາດຶງເວັ້ນມາເລີຍ. ດຶງເວັ້ນຫຼັງຄາເຮືອນເຂົາມານີ້ພໍດີ. ເນາະ ແຕ່ວ່າຕອນນັ້ນນະ ຊິບໍ່ມີບັນຫາດອກທາງນັ້ນເນາະ. ເອົາຊິດອອກໜ້ອຍໜຶ່ງກໍພໍແລ້ວ. ຕອນນັ້ນເຈົ້າຂອງທີ່ດິນວ່າໃຫ້ໂທກິນນີ້ ວ່າໃຫ້ຕັດເລີຍລະວ່າ. ຕັດແຕ່ງໆ ກໍໄດ້ອັນນັ້ນນະເນາະ. ພໍດີແລ້ວໝາກນະມຸດກໍສຸກແລ້ວເນາະ. ເຮົາລົມເຈົ້າຂອງທີ່ດິນກ່ອນ ໂທມາແລ້ວ. ໃສ? ມັນໄດ້ໂທລະສັບໂທແລ້ວ. ໂທໄວ້ ສາລົມໄວ້ ໄປ ໄປ ລົມຕອນໂຕນີ້ບໍ່? ແມ່ນ ຢ້ານຂຶ້ນນຳລາວໝົດບໍ່ຈັກ. ໂອ້ ຈັ່ງວ່າຂຶ້ນກັບລາວແລ້ວກໍງ່າຍເນາະ. ໂດຍ. ເອົາ ແຕ່ກີ້ກໍເຮົາກໍຢາກເຮັດທາງແລ້ວເດ້ນັ້ນ. ອັນນ່າ ເຈົ້າໂທລະສັບເຈົ້າໂທແລ້ວບໍ່? ໂດຍ. ໄປຊະ ຢືມໂທລະສັບນ້ອງ. ໄປ ດຽວໄປລົມກັນໄດ້. ແປັບໜຶ່ງເດີ ລົມກ່ອນ ໄປໂທລະສັບກ່ອນ. ຫຍັບເລີຍລະເດີ ມັນລົ້ມທັບໃສ່ໄດ້ ຢ່າບອກໄດ້. ໂອ້ຍ ພີ່ນ້ອງ ເອົາ ລົມຄຸຍໃຫ້ລາວຈະແຈ້ງໃນລົດ ມັນຈັ່ງງ່າຍ. ແລ້ວໂທລະສັບ ເຂົາເຈົ້າເຮັດແລ້ວ ຖ້າເກີດແລ້ວ ໂທໄດ້ໂລດ. ໃຫ້ອ້າຍລົມມັນລະສະບາຍ ເຮົາລົມມັນແບບ ມັນບໍ່ອັນນັ້ນ ກົກໝາກຕ້ອງນະເນາະ. ໂດຍ. ມາໂທເບິ່ງ ແມ່ນ້ອງນາງກໍບໍ່ຢູ່ຊ້ຳ ມັນນະກະ ມີອຸປະກອນອັນນີ້ເນາະ. ຮາໂຫຼ. ໂດຍ ພໍ່ ອັນເຮົາຢາກຖາມ ໝ່ອງສາຍໄຟເຂົ້າໄປນີ້ ອັນໝ່ອງມັນກົກຕ້ອງນີ້ ມັນຕິດຢູ່ງ່າໜຶ່ງນະ ຕັດອອກໄດ້ບໍ່ພໍ່? ກໍບໍ່ໄດ້ ກໍເຮັດຈັ່ງໃດ ຈຳເປັນແລ້ວ. ບໍ່ໄດ້ ເຮົາຍັງວ່າຢາກຖາມເຈົ້າວ່າ ຖ້າເຈົ້າວ່າໂອເຄກໍ ມັນເຫຼືອຢູ່ງ່າດຽວໜຶ່ງຫັ້ນນະ ເພາະວ່າຊ່າງໄຟຟ້າເພິ່ນວ່າມັນຕິດຢູ່ງ່າດຽວເດີ ຖ້າວ່າເອົາງ່າໂຕນີ້ອອກແລ້ວເພິ່ນຊິເຮັດວຽກໄດ້ນະ ເຮົາໄດ້ໂທຖາມກ່ອນ. ໝາກຕອງນັ້ນເປັນຂອງເຂົາເຈົ້າອີກ ຖາມລາວແບບນັ້ນ ມັນຂຶ້ນນຳລາວບໍ່? ແຕ່ວ່າ ເຮັດໄດ້ ຂ້ອຍກໍຢູ່ປ່າ ຄັນຄືເຂົາມາເຮັດກໍບໍ່ບອກກັນ ກໍວ່າຊິເຮັດມື້ນີ້ ຂ້ອຍກໍຊິຢູ່ເຮືອນ. ອັນນີ້ນີ້ເຂົາເຈົ້າກໍບອກມາໄວໆນີ້ເດ້ ເຮົາກໍບໍ່ຮູ້ຄືກັນ ເຮົາກໍຫາກອອກມານີ້ ເຮົາກໍແລ່ນກິນເຂົ້າຍັງບໍ່ທັນອີ່ມຊ້ຳ ເຮົາກໍເມືອແຕ່ທາງໄຮ່. ອັນ ແຕ່ວ່າກົກຕ້ອງນີ້ມັນຂຶ້ນຢູ່ກັບເຈົ້າບໍ່ ນຳຂຶ້ນນຳອັນຂອງເຈົ້າເອງບໍ່ ຫຼືວ່າທາງອີກເຮືອນຂອງທາງນ້ອງນາງ? ແມ່ນ ເວົ້າໄດ້ເລີຍພໍ່. ອັນກົກໝາກຕ້ອງນີ້ນະ ເພາະວ່າມັນຂຶ້ນຂອງເຈົ້າເປັນຄອບຄອງບໍ່ ຫຼືວ່າເປັນຂອງທາງເຮືອນຂອງທາງນ້ອງນາງວະ? ກໍຂອງເຮົານີ້ແຫຼະ. ອໍ ຂອງເຈົ້າເອງບໍ່? ແມ່ນ. ອັນວ່າຊັ້ນກະ ຊ່າງເພິ່ນວ່າ ຊ່າງໄຟຟ້າເພິ່ນວ່າມັນຕິດອີກງ່າໜຶ່ງ ແລ້ວບັດນີ້ຕັດອອກແລ້ວກະດຶງສາຍໄຟໄດ້ນີ້ ເຈົ້າຊິເຫັນດີນຳຢູ່ບໍ່? ກໍຈຳເປັນແລ້ວ ຄັນວ່າ ໂດຍ ອັນນັ້ນກໍຈຳເປັນ ເຮັດແນວໃດ ມັນຖືກຈຳເປັນ. ບໍ່ ມັນຕິດສາຍໄຟເດ້ ເພາະມັນກໍມີງ່ານ້ອຍໆເອງດອກ ບໍ່ໄດ້ໃຫຍ່ດອກ. ກໍບໍ່ແມ່ນຕັດເດ້ ມີແຕ່ຕອນ. ບໍ່ ຕອນຊື່ໆ ເພາະຕອນງ່າມັນຊື່ໆ. ກໍໄດ້ ເປັນຫຍັງ. ແຕ່ວ່າ ໂອເຄເນາະ. ໄດ້. ໂອ້ ໄດ້ເນາະພໍ່ເນາະ. ໄດ້. ໂດຍ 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 ໂອເຄ ເອົາຊະເນາະ ໄປ ຕໍ່ໄປໃຫ້ ໄປ ມີແຕ່ວ່າຫັ້ນລະ ຕາມນັ້ນລະ ມັນກົກຕ້ອງນີ້ ມັນຂຶ້ນຢູ່ກັບລາວນີ້ ຄຸມນີ້ ເພາະລາວເປັນພໍ່ທາງນີ້ ບໍ່ແມ່ນບໍ່? ບໍ່ ເຮືອນເຂົາເຈົ້າຫັ້ນເປັນອ້າຍນ້ອງກັນລະ. ພໍ່ລາວຢູ່ນຳນ້ອງຫັ້ນເດ້ ພໍ່ລາວຫັ້ນ ຢູ່ນຳນ້ອງ ຢູ່ນຳຜູ້ນີ້ເນາະ. ແມ່ນ ແລະເຂົາວ່າໝາກຕ້ອງຂຶ້ນກັບນ້ອງລາວອີກ ນັ້ນແຫຼະເຮົາຈຶ່ງບໍ່ກ້າຕັດ. ຄັນເປັນໄປໄດ້ກະມື້ອື່ນພຸ້ນແຫຼະໃຫ້ລາວເມືອ. ຫຼືວ່າລໍຖາມທາງຜູ້ນ້ອງກ່ອນ ຫຼືບໍ່ຊະ? ໂດຍ ຖ້າວ່າບໍ່ສະບາຍໃຈກະມີແຕ່ ແຕ່ວ່າຊ່າງເພິ່ນຊິເຮັດວຽກມື້ນີ້ແຫຼະ ມື້ອື່ນເພິ່ນກໍບໍ່ມາອີກບາດນີ້. ນີ້ໃຫ້ເຈົ້າຂອງທີ່ເພິ່ນ ເຈົ້າຂອງທີ່ເພິ່ນມາເບິ່ງນຳກັນນີ້ມັນສະບາຍເດ້. ບັດນີ້ເຈົ້າຂອງທີ່ ລາວເຮັດວຽກຢູ່ໃສຊະ ອັນນັ້ນນະ ໄກບໍ່? ເຈົ້າຂອງ ອັນນັ້ນເຈົ້າຂອງທີ່ດິນນະ. ລາວໄປທາງໄຮ່ໄກ. ໄກບໍ່? ຄັນວ່າບໍ່ໄກກໍໄປຮັບລາວມາໂລດ. ໄກແລ້ວ. ອ່ະ ໄປພຸ້ນລະ ໄປບອກອ້າຍເພິ່ນ ໄປພຸ້ນລະ. ອັນນັ້ນກະ ຄັນວ່າບໍ່ສະບາຍໃຈກະມີແຕ່ວ່າໃຫ້ເພິ່ນເດີນຕົວໃນເຮືອນໃນຊານກ່ອນ. ໂດຍ. ແຕ່ຕົວນັ້ນເອົາໄວ້ກ່ອນ ໄປບອກລາວ. ແບບມັນມີສອງເຈົ້າມັນຍາກ. ມັນສອງເຈົ້າເນາະ ບໍ່ຕິລະ ສຸດນຳຜູ້ນີ້ແລ້ວ ແຕ່ວ່າຜູ້ນີ້ຍັງອີກ ເປັນຄົນດູແລ. ຮູ້ແລ້ວວ່າສຸດນຳຜູ້ນີ້ ແຕ່ວ່າຢ້ານມັນຜິດກັນກັບອ້າຍນ້ອງລາວອີກ. ບໍ່ຖາມກັນເນາະ. ໂດຍ. ເອົາ ຕາມນັ້ນກໍໄດ້ ອັນ ໂອ້ຍ ຊ່າງເຮົາເຮັດນີ້ໄດ້ ບັດນີ້ຕິດໄດ້ໃດ ເພາະວ່າເລື່ອງໂຕນີ້ແຫຼະ ຖ້າເຮົາຊິເຮັດກະ ມັນກະຍັງບໍ່ຄັກປານໃດຫັ້ນນະ ວ່າທາງນ້ອງເພິ່ນກໍບໍ່ໄດ້ຄຸຍກ່ອນ ແລ້ວບໍ່ໄດ້ຮັບຮູ້. ຖ້າເພິ່ນເປັນວຽກເຮົາໂດຍຕົງນີ້ ເຮົາເຄຍແຕ່ນານແລ້ວ ໂຕນີ້ນະ ເຮົາບໍ່ໃຫ້ມີບັນຫາດອກ ມີແຕ່ລໍຫັ້ນລະ. ມື້ອື່ນໄດ້ຢູ່ບໍ່? ໄຟກໍຍັງບໍ່ຂາດໄດ້ແບບນັ້ນນະ. ຮະ? ໄດ້ໃຫ້ເຈົ້າຂອງເຮືອນເພິ່ນລົງກ່ອນ. ອັນນັ້ນແຫຼະ ຍັງວ່າ ອັນທາງເຮືອນທາງພໍ່ລາວຢູ່ນີ້ນະ ລາວວ່າໄດ້ ແຕ່ວ່າມັນເປັນສອງ ຄ້າຍໆວ່າມັນກໍຍັງຂຶ້ນຢູ່ກັບຜູ້ນັ້ນອີກຄືເກົ່າຫັ້ນນະ ອັນກົກຕ້ອງນະ. ແຕ່ວ່າໂຕນີ້ຜ່ານແລ້ວ ໂຕນີ້ນະ. ໂຕນີ້ນະບໍ່ຍາກ ໂຕນີ້ນະເຮືອນຂອງລາວເອງເລີຍນີ້ນະ ແຕ່ວ່າກົກຕ້ອງນີ້ມັນຂຶ້ນຢູ່ກັບອີກຄອບຄົວໜຶ່ງນະ ເປັນພີ່ນ້ອງກັນ. ແຕ່ວ່າທາງນີ້ວ່າໃຫ້ຕັດ ບັດທາງເໜືອ ທາງນັ້ນບັດບໍ່ ຢ້ານບໍ່ພໍໃຈ ຢ້ານເຂົາເຈົ້າຊິຜິດກັນຫັ້ນນະ. ເຮົາກໍເລີຍ ຟັງເບິ່ງກ່ອນ. ທາງນີ້ກໍ ທາງເຈົ້າຂອງນີ້ກໍ ທາງເຈື່ອນນີ້ກໍຍັງບໍ່ສະບາຍໃຈປານໃດ. ມີແຕ່ວ່າໂຕໃດເຮົາເຮັດວຽກໄປກ່ອນໄດ້ ກໍເດີນໃນເຮືອນຊານກ່ອນບໍ່? ແມ່ນໆ ມີແຕ່ ເນາະ ມີແຕ່ຊິເດີນໄປກ່ອນ. ເຮັດໂຕໃນເຮືອນຊານກ່ອນກໍໄດ້ເນາະ ຕິດຕັ້ງຕົວປະກອບປະດັບປະດາໂຕນັ້ນກ່ອນ ແຕ່ໂຕນີ້ຈັ່ງລໍໃຫ້ເຂົາເຈົ້າມາແຕ່ໄຮ່ແຕ່ນາ ກໍຊ່ວງປະມານຈັກໂມງກໍ ແລງພຸ້ນແຫຼະ. ຕອນຊ່ວງແລງໆເນາະ ຊ່ວງແລງກໍ 3-4 ໂມງ ມາເຮັດກໍປະມານຊົ່ວໂມງໜຶ່ງເນາະ. ເອົ້າ ທັນຢູ່ດອກ. ຊົ່ວໂມງໜຶ່ງກໍແລ້ວ. ບໍ່ເທື່ອນີ້ຊິເອົາໄປທາງນີ້ເລີຍນີ້ ໃຫ້ເຮົາລະສີມາກ່ອນ. ຫຼືວ່າຊິໄປທາງນີ້ນະ ວິດເນາະ. ໄດ້ເຊັດອອກໜ້ອຍໜຶ່ງນະນີ້. ດຶງໄປເລີຍພຸ້ນ. ຕົວນີ້ບໍ່ຕັດກໍໄດ້. ຄັນວ່າບໍ່ຢາກຕັດກໍ ສິນປາຍອອກດ້ວຍນີ້ ມັນໂຄ້ງໄປຫຼັກຕົວນັ້ນພຸ້ນເນາະ. ແມ່ນ. ທາງເຮືອນໄປທາງນ້ອງອອນພຸ້ນ. ດຶງມາທາງພຸ້ນເອົາ ວິດຢູ່ທາງນີ້ກໍໄດ້. ຄັນວ່າທາງນີ້ຍາກກໍດຶງມາທາງເທິງ. ຢ່າວ່າທາງນີ້ຍາກເນາະ. ເອົາ ລອງໄລ່ເບິ່ງ. ມັນຊິບໍ່ຕິດອັນນີ້ບໍ່? ຫຼັງຄາພຸ້ນບໍ່? ນັ້ນແຫຼະ. ເຮົາຢ້ານເບິ່ງຊົງຊິຕິດຫຼັງຄາເຮືອນຫຼັງນັ້ນແທ້ ເພາະວ່າດຶງໄກເດ້ ມັນຍານຫັ້ນແຫຼະ. ບໍ່ໄດ້ໃຫ້ເພິ່ນ ໃຫ້ຫົວໜ້າສີເພິ່ນເບິ່ງນຳ. ເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ. ຄັນບໍ່ໄດ້ງ່າຍລາກມາ. ເອົາ ເບິ່ງພາຍໃນກ່ອນ. ມີແຕ່ວ່າຈັດແຈງໃນເຮືອນກ່ອນກໍໄດ້ອ້າຍ. ໂຕນີ້ນັ້ນເອົາໄວ້ກ່ອນກໍໄດ້. ມັນມີສອງເຈົ້າ. ມັນມີສອງເຈົ້າ. ຖ້າວ່າເປັນໄປໄດ້ ດຶງໂຕນີ້ລະຄັກ. ແມ່ນ ມັນເປັນແຫຼ່ງ ຊື່ເລີຍ ມັນເປັນແຫຼ່ງຊື່ເລີຍ. ໃນອະນາຄົດນີ້ ເທື່ອຢ້ານເຂົາເຈົ້າປູກເຮືອນປູກຊານນະ ມັນຢາກຕິດໂຕນີ້. ໂຕນີ້ລະ. ອັນນີ້ບໍ່ວິດງານນີ້ ແຮງອັນນັ້ນ. ໂຕນີ້ວ່າ ຄືຂ້ອຍວ່າຢາກດຶງຜ່ານມາເລີຍ ຕໍ່ຫຼັກຂຶ້ນ ແຕ່ວ່າມັນຜ່ານຫຼັງຄາເຮືອນຫັ້ນນະ ຢ້ານເຈົ້າຂອງເຮືອນເຂົາບອກ. ມັນກໍບໍ່ຄັກປານໃດແລ້ວເນາະ. ຕາມນັ້ນແຫຼະ ມີແຕ່ເຈົ້າເຮັດໄປໃນເຮືອນຫັ້ນກ່ອນເນາະ. ໂອເຄ. ໂຕນີ້ກະລໍທາງເຈົ້ານີ້ມາກ່ອນ. ຟັງເບິ່ງຊ່ວງຕອນແລງພໍດີແຫຼະເນາະ ເຮົາເຮັດວຽກໂຕນີ້ໄປນຳເຕັມທີ່. ຖ້າວ່ານັ້ນກໍປະມານຊົ່ວໂມງໜຶ່ງເນາະ. ບໍ່ດົນປານໃດເນາະ. ໂດຍ. ບໍ່ລົ້ມແລ້ວວ່າເຈືອງ? ບໍ່ ຢ້ານມັນລົ້ມ ລົມພັດລົມຫຍັງຫັ້ນນະ. ໄດ້ຢູ່ເນາະ. ເອົາ ໂອເຄລະ ຫັ້ນກະ ດຽວຈັ່ງຄຸຍກັນພີ່ນ້ອງເອີຍ. ມັນຜິດມັນຖຽງກັນນີ້ບໍ່ຄັກບໍ່ໄດ້ເດ້. ເວົ້າເລື່ອງອາລົມນີ້ ມີແຕ່ວ່າເຮົາໃຫ້ມັນຖືກມັນຕ້ອງກັນ. ໃຫ້ມັນສະຫຼົບ. ມີຕາຂ່າຍເຂົ້າມານີ້ງ່າຍ. ໂດຍ ຕົວຫຼັກ ໂອ້ ຊົງສີອັນນີ້ເນາະ. ກໍອັນທີ່ບໍ່ນະ ອັນປ້າຍມາຕອງກີ້ ມາຕອງເມື່ອຍເຕ້ ໄປມາຕອງກີ້. ມາຕອງກໍໄປແລ້ວມັນໝົດທີ່ ກູໂທກັບແລ້ວ ຄືໃຈສັ່ງ ກໍໝົດເດີ ມາຕອງ ມາຕອງໄລທີ່ ມາຕອງໄລປະວາງ ແບບວ່າ ຄັນກີ້ຈະອອນໄລ ປະວາງຈູໄວ້ຕະຕາງ ເດ້ ອາຈານ ມາຕອງ ກໍໝົດ ແມ່ນໝົດ ໝົດ ນາຍ ໂຕ ເມື່ອຍແມ່ແປນກີ້ ກໍໂຈະບໍ່ຈອກ. ໄປ ຄືກໍໄປນາເຂດບໍ່ ໄປລະໝົດ ໄປໃຈສັ່ງທີ່ຈະເຂົ້າກັບລະ ຕາງວ່າລະເນາະ. ຖ້າ ແນວໃດບາດນີ້? ລາວວ່າບໍ່ແມ່ນອີກໝາກຕອງລາວ. ຮະ? ລາວວ່າບໍ່ແມ່ນອີກໝາກຕອງລາວ. ໝາກຕອງອັນເຮົາເວົ້ານີ້ບໍ່? ໂດຍ. ເວົ້ານີ້ໄດ້ ແຕ່ກີ້ນີ້ຄືວ່າແມ່ນຂອງລາວ. ສະຫຼຸບແລ້ວນີ້ຕ້ອງລໍເນາະ. ແມ່ນ ຄັນເຮົາຕັດແລ້ວແຫຼະເຮົາ. ຖືກຕ້ອງແລ້ວ ສາຖືກທາງເຂົາເຈົ້າມາເວົ້າກີ້ນີ້ລະ ມີແຕ່ລໍກ່ອນເນາະ ຊ່າງເຮົາ ມີແຕ່ເດີນໄຟໃນເຮືອນກ່ອນກໍໄດ້ ລໍທາງແມ່ນ້ອງນາງມາກ່ອນ ລໍເຂົາເຈົ້າມາກ່ອນ ກໍຈັ່ງວ່າກັນ. ໝາກຕອງມັນຂຶ້ນຢູ່ກັບເຮືອນຂອງທາງນັ້ນອີກຫຼັງໜຶ່ງ ວ່າຍັງບໍ່ຄຸຍໃຫ້ມັນແລ້ວເລີຍ ເວົ້າມັນຈັ່ງຊີ້ແຫຼະພີ່ນ້ອງ. ບໍ່ ຄັນລາວບໍ່ໃຫ້ຕັດກະ ຄັນລາວບໍ່ໃຫ້ຕັດກະຊິໃຫ້ຢູ່ລາວປະມານ 200,000. ໃຫ້ຫຍັງ? ຄ່າຕັດ ຄັນລາວບໍ່ໃຫ້ເດ້. ແບບຈ້າງຊີ້ບໍ່? ແມ່ນ. ກໍຈັ່ງວ່າກັນ ຊ່ອຍກັນຫັ້ນແຫຼະ ດຶງໆ ຍວນໆ ກັນໄປ ຄັນວ່ານັ້ນກະ. ກໍມັນມາແລ້ວຄືກັບເມຍມັນເລີຍ. ເຮົາຊ່ອຍ ແລ້ວກະເຮົາຕັດຕົ້ນໄມ້ເພິ່ນເນາະ. ໂດຍ. ມັນກໍເປັນໝາກລົກຢູ່ບໍ່ລະ ແຕ່ເກົ່າກະ? ບໍ່ເຫັນເປັນໝາກ. ຮະ? ປີໜຶ່ງ ສອງປີເທື່ອໜຶ່ງມັນເປັນ. ເປັນໝາກນະ? ໂດຍ. ໂອ້ ເນາະ ໝາກກໍບໍ່ເປັນ ເອົາໄວ້ເປັນຮົ່ມຊື່ໆ. ເອົາຫັ້ນລະ ຕາມນັ້ນແຫຼະ ລໍ ດຶງມານີ້ເນາະ ມັນ ໂອ້ ໃສ່ອີກຫຼັກໜຶ່ງນີ້ຄັກເດ້ນີ້ ຍານເດ້ນີ້ ເຕີມໂລດໄດ໋ນີ້. ອີກຫຼັກໜຶ່ງຢູ່ໝ່ອງອັນກົກມ່ວງກົກຫຍັງໄຄຢູ່ ດຶງໄວ້ນີ້ ຍິງໃສ່ຄານໝ່ອງນີ້ເລີຍ. ໃຫ້ເຂົາເຈົ້າເມືອກ່ອນ ຢ້ານມັນຍາກ. ຈັ່ງຄ່ອຍວ່າກັນກໍໄດ້ດອກ ໃຫ້ຊ່າງເພິ່ນເຮັດໂຕນີ້ກ່ອນ. ຫຍັງດອກ ເຮັດໄປຕາມຂັ້ນຕອນນັ້ນແຫຼະ. ອ່ະ ມາພີ້ກ່ອນ ເຈົ້າກໍຫາກັນໄວ້ແຕ່ຖາງໄຮ່ເນາະ. ໂດຍ ນ້ອງຮັ່ງໄປເອົາ. ລະສາມີແຕ່ວ່າອັນນີ້ ບໍ່ໄດ້ໄປເດີ ລະວ່າເຈົ້າກໍຢູ່ເບິ່ງນຳເພິ່ນຫັ້ນແຫຼະເດີ. ໂດຍ ມື້ອື່ນກ່ອນຈັ່ງໄປເຮັດວຽກເຮັດງານ ຫຼືວ່າຈົນແລ້ວອັນນີ້ພຸ້ນແຫຼະເນາະ. ໂດຍ ມັນອັນນີ້ພີ່ນ້ອງ. ໄປເພິ່ນກໍໂທຫາວັນ ເພິ່ນວ່າ ມື້ອື່ນວັນຈັນລະໃຫ້ແມ່ໄປຖອນເນາະ. ອັນນີ້ຕົວຫຍັງເອີຍ ຈັບໃຫ້ ຕົວນີ້ບໍ່ ໃສ່ ນີ້ມີເຕີຕົວນັ້ນບໍ່? ແມ່ນໆ ເຕີຕົວນັ້ນ ໂອ້ ແບບໃໝ່ອັນນີ້ເນາະ. ຖອນຢູ່ທະນາຄານເນາະ. ໂອ້ ຈັກຊິບໍ່ເປືອງໄຟຫຼອກຕົວນີ້ເນາະ. ໃໝ່ເດ້ພີ່ນ້ອງ. ນີ້ໄດ້ 8 ລ້ານ. ກະດານເຮົາໃສ່ຕົວໃດຊັ້ນ? ຕົວນີ້ບໍ່? ຕົວນີ້ບໍ່ປານໃດນະ ເອົາຕົວນີ້ລະວ່າ ຕົວນີ້ຄືຢູ່ນີ້ ສະວິກມັນຄັກແນ່ຢູ່. ຕົວນີ້ລະວ່າ. ແມ່ນໆ ບໍ່ແມ່ນຕົວນີ້ລະວ່າ. ຈັງຫວະສອງແຜ່ນນີ້ຈັກຊິແມ່ນຕົວໃດ. ແຜ່ນນີ້ຄົງຊິບໍ່ປານໃດເຮົານະ ມັນບໍ່ຄ່ອຍທົນໄດ້ນີ້ເດ້ ແມ່ນເວົ້າເນາະ ມັນລຸ້ນເກົ່າເນາະ. ແມ່ນ ລຸ້ນເກົ່າ ລຸ້ນແຕ່ເຫິງແລ້ວ. ເໝາະມາແລ້ວ ມັນເອົາຕົວນີ້ ຄືຢູ່ຕົວນີ້ ຕົວນີ້ລະໃສ່ໃຫ້ລາວ ມັນຈະງາມ. ຈັ່ງໃດ ກະດານມັນກະໃຫຍ່ແດ່. ດອກໄຟນີ້ຈັກຫ້ອງຊັ້ນ ຈັກຫຼອກ? ຈັກຫຼອກງ່າຍ ຫຼອກໄຟໃສ່ ໄຟນີ້ເພິ່ນວ່າສາມ. ສາມບໍ່? ສາມຈຸດບໍ່? ຢູ່ລຸ່ມໜຶ່ງ ກັບຢູ່ເທິງສອງ. ອໍ ເປັນສາມຫຼອກເນາະ. ກະດານໜ້າຈະແມ່ນຕົວນີ້ແຫຼະ. ຕົວນີ້ຄືຢູ່ ຕົວນີ້ນີ້ຊິບໍ່ປານໃດເຮົາ ມັນໜ້າເພິ່ນຈັດມາ. ໂອ້ ຫ້ອງນ້ຳຫ້ອງໃນນີ້ຄືຢູ່ຕົວນີ້ນີ້. ເອົາແຫຼະເນາະ ໃຫ້ທາງອ້າຍເພິ່ນເດີນນຳເຮືອນໃນຄອບຕົວນີ້ກ່ອນກໍໄດ້ ເພາະວ່າມັນກໍໃຊ້ເວລາຢູ່ເດ້ ອັນນີ້ກໍເນາະ ປະມານ 2 ຊົ່ວໂມງ. ໂດຍ ມາຢູ່ເນາະ. ກັບອັນເຮືອນອີກຫຼັງໜຶ່ງຢູ່ໝ່ອງຮ້ານ ເລີຍຮ້ານຈຸ່ມເພຍໄປນັ້ນ ເຮົາຢາກໃຫ້ເຈົ້າໄປເບິ່ງຢູ່. ອໍ ເຫັນລາວບອກຢູ່ ຂ້ອຍໂທຫາວານນີ້ ໂທຫາເຈົ້າບໍ່? ເຈົ້າບໍ່? ວານມື້ກ່ອນນີ້ເຈົ້າບໍ່? ແມ່ນໆ ຫຼັງນັ້ນແຫຼະວ່າຢາກໄປເບິ່ງ ມື້ນັ້ນນະ ໃຫ້ອ້າຍລາວໄປເບິ່ງຢູ່ ລາວບໍ່ຮູ້ລາຄາ ມັນມີຢູ່ຈຸດແຕ່ຂ້າງນອກຫັ້ນນະ ເດີນຊາຍ ຊື້ເດີນຊາຍ ແລ້ວກໍຫຼອກຟືນຫຼອກໄຟນະ ເຮົາຊື້ໝົດແລ້ວ ມີແຕ່ຄາມືຊື່ໆໄດ໋ ອັນທີ່ເວົ້າກະ ຄັນ ບໍ່ໃຊ່ແລ້ວ ຕົວນີ້ຊິໄປເລີຍ ຈັ່ງວ່າໄປເບິ່ງ ຊັ້ນໄປເບິ່ງຕົວຈິງນຳເຮົາເດີ ຊະເດີ ເຈົ້າໂທຫາເຮົາເດີ. ເຈົ້າວ່າງຢູ່ເນາະ? ວ່າງຢູ່ ເຈົ້າໂທຫາແລ້ວເຮົາຊິແລ່ນໄປເບິ່ງ. ໂອເຄ ແຕ່ມັນຊິມີປັກໄຟຢູ່ຂ້າງຫ້ອງນ້ຳ. ຄັນວ່ານັ້ນເຈົ້າເອົາຕົວນີ້ໄປນຳຕົວໜຶ່ງກໍໄດ້ ຕົວນີ້ ສະວິດປິດເປີດນະ. ແຕ່ວ່າກະດານນີ້ບໍ່ໄດ້ປ່ຽນບໍ່? ບໍ່ ມັນ ແຕ່ວ່າອັນຊັ້ນ ຄັນເຈົ້າໄປເບິ່ງລາຄາກໍໄດ້ຊະ ຄັນວ່າ ໄປເບິ່ງຕົວຈິງ ໄປເບິ່ງຕົວຈິງກ່ອນ ນຳກັນອີກກ່ອນ ຢູ່ເຮືອນລຸງເຮີມພຸ້ນລະພີ່ນ້ອງເອີຍເນາະ. ກໍຍັງດຳເນີນການຕໍ່ອີກຢູ່ ຕົວນີ້ກະ ເພາະວ່າເຮົາຕິດຕາມວ່າທາງຊ່າງເພິ່ນກະວຽກງານຍັງຫຼາຍ ຍັງຫຼາຍ ມີແຕ່ວ່າ ຄັນກະເຈົ້າຈົບຕົວນີ້ແລ້ວຈັ່ງໄປເບິ່ງຕົວນັ້ນເນາະ. ໂອເຄ ໂອເຄ ຕາມນັ້ນແຫຼະ ເພິ່ນໂທຫາເຮົາເດີ ເບີເກົ່າຫັ້ນແຫຼະ. ບັດລາວເຂົາໂທຫາ. ໂດຍ ໄປຊະເນາະພີ່ນ້ອງເອີຍ ມີແຕ່ວ່າ ຕົວນັ້ນກໍຊະລໍໄວ້ກ່ອນເນາະ ດຽວມັນມີບັນຫາມາ ມັນຍາກເດ້ພີ່ນ້ອງ. ເຮົາຢູ່ບ້ານດຽວກັນຊ້ຳ ບ້ານໃກ້ເຮືອນຄຽງເນາະ ຮູ້ຈັກ ເບິ່ງ ຜ່ານໄປຜ່ານມາເນາະ ເຫັນໜ້າເຫັນຕາກັນ ມັນຜິດມັນຖຽງກັນ ບໍ່ຄັກປານໃດເລີຍພີ່ນ້ອງ. ມີແຕ່ວ່າລໍໃຫ້ເຂົາເຈົ້າມາກ່ອນ ແລ້ວທາງອາເຈືອງຖາມ ແລ້ວກໍພູດຄຸຍນຳກັນຫັ້ນແຫຼະ. ອ່ະເນາະ ລາພີ່ລານ້ອງກ່ອນ ບາຍບາຍເດີພີ່ນ້ອງເດີ ຕິດຕາມເບິ່ງນຳກັນອີກຕໍ່ໄປເນາະ. ອ່ະ ບາຍບາຍພີ່ນ້ອງ ສະບາຍດີເນາະ. ເນາະ.